ສະບາຍດີພໍ່ແມ່ພີ່ນ້ອງສູ່ທຸກຄົນ ທັງຝັ່ງໄທຝັ່ງລາວເດີ. ຫຼັງຈາກທີ່ບໍ່ໄດ້ພໍ້ກັນມາດົນພີ່ນ້ອງເອີຍ, ມື້ນີ້ບ່າວກ້ອງກັບມາຣີວິວບັນຍາກາດຮ້ານຄ້າໃນໝູ່ບ້ານໃນຊົນນະບົດບ້ານເຮົາເນາະພີ່ນ້ອງເນາະ. ເປັນໜາວໆແດ່ພີ່ນ້ອງເອີຍ. ໄປເບິ່ງອັນຂອງຢູ່ຂອງກິນເພິ່ນເນາະພີ່ນ້ອງເນາະ. ອັນນີ້ກໍລູກຫວຽດລູກແກ້ວພີ່ນ້ອງເອີຍ, ພໍ່ເປັນລາວແມ່ເປັນລາວ ແຕ່ລູກອອກມາເປັນລູກຫວຽດລູກແກ້ວເນາະ. ນີ້ເພິ່ນມາຫາຊື້ຂອງຢູ່ຂອງກິນພີ່ນ້ອງເອີຍ, ມີຄົບເບິດເດ້. ມີໝາກຄອກໝາກຂາມ ໝາກໝອກໝາກໄມ້ກໍໄດ້ ຂອງຢູ່ຂອງກິນ ຂະໜອກຂະໜົມເດັກນ້ອຍຜູ້ໃຫຍ່ເນາະ. ອັນນີ້ເບິ່ງດູນີ້ ໂອ້ ຂອງກິນສຸກກໍມີພີ່ນ້ອງເອີຍ, ຂອງກິນສຸກ ພວກສົ້ມແໜມກໍມີເບິດເນາະ. ອັນນີ້ຂະໜົມເດັກນ້ອຍ ອັນນີ້ ໂອ້ ພາກັນມາແຕ່ໃສນີ້ ຜູ້ສາວນ້ອຍນີ້? ວ່າຢາກເຂົ້າກ້ອງທາງໃດກໍໄດ້ເນາະ. ອັນນີ້ເນາະພີ່ນ້ອງເນາະ ຂອງຢູ່ຂອງກິນເດັກນ້ອຍມັກຂະໜາດ. ເອົາເບິ່ງດູນີ້ ພາກັນຊື້ອີ່ຫຍັງນີ້? ໂອ້ ນີ້ແຫຼະພີ່ນ້ອງເອີຍ ໃນໝູ່ບ້ານບ່າວກ້ອງເນາະ ບ້ານຄຳແພນາ ເມືອງມະຫາໄຊ ແຂວງຄຳມ່ວນ. ອັນນີ້ພີ່ນ້ອງ ໂອ້ ຜັກຫຍ້າກໍມີເນາະ, ຖືວ່າຮ້ານລາວກໍເປັນຮ້ານຫຼັກເລີຍແຫຼະໃນໝູ່ບ້ານນີ້. ມີຂອງຢູ່ຂອງກິນຄົບເບິດຫັ້ນເນາະ. ອັນຂອງຂາຍເນາະ ສ່ວນມາກຈະເປັນຂອງ ຊິວ່າຂອງອີ່ຫຍັງ ຂອງໄທເນາະພີ່ນ້ອງ, ຫຼັກໆເລີຍເປັນຂອງໄທເນາະ. ນີ້ເຫັນບໍ່ ຂະໜອກຂະໜໍນີ້ພີ່ນ້ອງເອີຍ ເປັນຂອງໄທເບິດແຫຼະເນາະ. ເປີເຊັນສ່ວນມາກໜ້າຈະເປັນຂອງໄທ ພວກມາມ່າ ອັນນີ້ເປັນຂອງຫວຽດຂອງຈີນເນາະ ຂອງຫວຽດພີ່ນ້ອງເອີຍ. ສ່ວນມາກຈະເປັນຂອງໄທເບິດສອງທີ່ນະ ເຫັນບໍ່ພີ່ນ້ອງ? ໂອ້ ຫຼາຍຢ່າງພີ່ນ້ອງ ຫຼາຍຢ່າງເນາະ. ອັນນີ້ເປັນຮ້ານໃໝ່ ເພິ່ນເຮັດໃໝ່ພີ່ນ້ອງເອີຍ. ໄປຊື້ໄມ້ເກົ່າເຂົາມາເຮັດເນາະ ມາເຮັດມາຕໍ່ມາເຕີມ ເຮັດພໍໄດ້ຢູ່ໄດ້ເຊົານະຄອບນຳຄົວ. ເພິ່ນກໍເປີດເປັນຮ້ານຄ້າຮ້ານຂາຍຕອນນີ້ເນາະ. ຈະມີຕູ້ແຊ່ສອງຕູ້ເນາະ. ອັນນີ້ຈະເປັນຂອງແຊ່ແຂງເນາະ ພວກລູກຊອກລູກຊີ້ນ ພວກເປັດໄກ່ ເນື້ອງອກເນື້ອງົວ ກະດູກກະດ້ຽວ ຂອງແຊ່ແຂງມີເບິດພີ່ນ້ອງເອີຍເນາະ. ອັນນີ້ຈະເປັນຕູ້ຟຣິດອີກ ເປັນຕູ້ອັນ ພວກໄອຕິມ ໄອສະຄຣີມເນາະ ເປັນໄອຕິມເນາະ ພວກກະແລັກກະແລັມເພິ່ນເອີ້ນເນາະ ທາງລາວເຮົາເນາະ. ບ່າວກ້ອງກໍມາຣີວິວໃຫ້ພີ່ນ້ອງໄດ້ເບິ່ງເນາະ. ອັນນີ້ເຈົ້າຂອງຮ້ານເພິ່ນ ໂອ້ ມື້ນີ້ ອັນນີ້ເພິ່ນງາມເດ້ມື້ນີ້ເນາະ ມາແຕ່ດອງເພິ່ນນະ ມາແຕ່ດອງ. ອັນ ໂອ້ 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 ຂໍອະນຸຍາດເບິ່ງກະຕ່າເງິນພີ່ນ້ອງ. ປາດໂທ້ ເພິ່ນຂາຍໄດ້ຫຼາຍຄັກອີ່ຫຼີ. ມື້ດຽວບໍ່ນີ້? ແຕ່ລະມື້ ແຕ່ລະມື້ໄດ້ປານນີ້ບໍ່ເວີຍ? ປາດໂທ້ ວັນລະພັນນະ. ຄັກອີ່ຫຼີພີ່ນ້ອງເອີຍ. ເພາະມີຮ້ານດຽວໃນໝູ່ບ້ານເຮົາເນາະ ມີຮ້ານດຽວ ແລ້ວກໍຂາຍດີ ແລ້ວກໍຂາຍຄົບທຸກຢ່າງ ຂອງຢູ່ຂອງກິນ. ເວລາຄົນມາແຕ່ໄຮ່ແຕ່ສວນກໍແວະມານີ້ເນາະ. ອ້າຍເອື້ອຍນ້ອງນີ້ແຫຼະ ມາຊື້ສວຍ ອ້າຍເອື້ອຍນ້ອງເພິ່ນວ່າ ເງິນບໍ່ພໍກໍຕິດໜີ້. ແມ່ຄ້າລົງແລ້ວບໍ່ເດີ. ອໍ ພໍ່ເຖົ້າມາຊື້ຫຍັງນີ້ພໍ່ເຖົ້າ? ນີ້ ເອົ້າ ອີ່ຫຍັງນະ ຢາສູບບໍ່ນະ? ໂອ້ ໂອ້ ໂອ້ຍ ແມ່ຄ້ານີ້ ແມ່ຄ້ານີ້ ໂອ້ຍ ເບິ່ງດູແຫຼະ ທອນເງິນບໍ່ຮອດລູກຄ້າເລີຍແມ່ຄ້ານີ້. ເອີຍ ພີ່ນ້ອງເອີຍ ເອົາ ນີ້ແຫຼະ ຮ້ານຄ້າເພິ່ນພີ່ນ້ອງເອີຍ ຕັ້ງຢູ່ໃນກາງໝູ່ບ້ານເລີຍເນາະ. ນີ້ບ່າວກ້ອງມາຣີວິວບັນຍາກາດຍາມມື້ແລງໃຫ້ພີ່ນ້ອງໄດ້ເບິ່ງເນາະ. ອາກາດກໍໜາວພີ່ນ້ອງເອີຍ ລົມພັດວອຍໆ ເບິດມື້ເບິດເວັນພີ່ນ້ອງເອີຍ. ຕອນເຊົ້ານີ້ບໍ່ຢາກອະທິບາຍເລີຍ ບໍ່ຮູ້ວ່າມັນຈັກອົງສາເນາະ. ບໍ່ໄດ້ເບິ່ງເລີຍພີ່ນ້ອງເອີຍ. ອັນນີ້ບັນຍາກາດໃນບ້ານເຮົາພີ່ນ້ອງເອີຍ. ມື້ນີ້ໄດ້ມາຣີວິວຮ້ານຄ້າ ຮ້ານຄ້າໃນໝູ່ບ້ານເນາະພີ່ນ້ອງເນາະ. ເພາະວ່າເຮົາຈະຂຶ້ນຢູ່ໃນຕົວເມືອງມະຫາໄຊພີ່ນ້ອງ ແຂວງຄຳມ່ວນ. ຊື່ໝູ່ບ້ານຄຳແພນາເພິ່ນວ່າເນາະພີ່ນ້ອງເນາະ. ມີອັນເຮືອນຊານກະ 100 ກວ່າຫຼັງຄາເຮືອນເນາະພີ່ນ້ອງເນາະ. ກະເຮືອນນ້ອຍໆ ຄົນກຳລັງເຮັດກຳລັງສ້າງກະຫຼາຍພີ່ນ້ອງເອີຍ. ອັນນີ້ຮ້ານຄ້າເຈ້ເພິ່ນເນາະພີ່ນ້ອງເນາະ ເຈ້ປຽກເນາະ. ຄືວ່າຄົບເບິດສູ່ຢ່າງສູ່ແນວພີ່ນ້ອງເອີຍ. ຄົບເບິດສູ່ຢ່າງສູ່ແນວ ຂອງຢູ່ຂອງກິນເນາະ. ລາວຈະໄປຊື້ຂອງຢູ່ຂອງກິນມື້ລະສອງເທື່ອ ຫຍັງເທື່ອບໍ່ພໍຂາຍເພິ່ນວ່າ. ຂາຍດີຫຼາຍເນາະ. ເຈ້ ຫັນໜ້າມາແດ່ ເຈ້ເອີຍ ຫັນໜ້າມາແດ່. ໄວລຸ້ນສ້າງໂຕພີ່ນ້ອງເອີຍ. ອາຍຸຈັກປີດຽວນີ້? 25 25 ໂອ້ ມີລູກສອງຄົນ ມີຜົວສີ່. ໂອ້ ເວົ້າໄປ ເນາະ ຜົວຄຽດເລີຍໄດ້ຍິນນະ. ອັນນີ້ລູກຊາຍເພິ່ນພີ່ນ້ອງເອີຍ. ພໍ່ກໍເປັນລາວ ແມ່ກໍເປັນລາວ ລູກອອກມາເປັນຫວຽດເປັນແກວພີ່ນ້ອງເອີຍ. ເບິ່ງເດ້ ງາມເລີຍລູກ. ຈ້າເອເນາະ. ອັນນີ້ລູກຊາຍຫຼ້າເພິ່ນພີ່ນ້ອງເອີຍ ນ້ອງວິນເລດເນາະ ແມ່ນບໍ່? ສະບາຍດີ. ອ້າຍ ເຂີນແລ້ວພີ່ນ້ອງເອີຍ. ສະບາຍດີ. ເອົາເນາະ ຜູ້ ອັນນັ້ນກໍລູກສາວກົກເພິ່ນເນາະ ນ້ອງມິວ ນ້ອງມິວລີ. ອັນນີ້ຜູ້ບ່າວ ອັນນີ້ ເອົ້າ ຢ້ານກ້ອງແລ້ວ. ໂອ້ຍເນາະ ບັນຍາກາດ ນັ່ງຜິງໄຟພີ່ນ້ອງເອີຍ ນັ່ງຜິງໄຟ. ບັນຍາກາດບ້ານເຮົານີ້ແຫຼະ ກໍແບບນີ້ແຫຼະພີ່ນ້ອງເອີຍ. ອາກາດໜາວໆແນວນີ້. ອັນນີ້ພີ່ນ້ອງເອີຍ ເພິ່ນ ໂອ້ ເພິ່ນຂາຍຂອງນີ້ ປາສົດກໍມີເດ້ພີ່ນ້ອງເອີຍ. ດຽວບ່າວກ້ອງພາມາເບິ່ງເດີ. ມັນຂອງເບິດແລ້ວບໍ່? ນີ້ ມີປານິນພີ່ນ້ອງເອີຍ ເພິ່ນກໍໃຊ້ອອກຊີເຈນເນາະ. ມີປາສົດນຳເນາະ ປານິນພີ່ນ້ອງ. ປົກກະຕິຈະມີປາດຸກນຳເພິ່ນຂາຍນະ ເພິ່ນຊິບໍ່ໄດ້ໄປເອົາເນາະ ຢູ່ສອງຜົວເມຍວຽກມັນຫຼາຍພີ່ນ້ອງເອີຍ. ອັນນີ້ຄົວເພິ່ນເນາະ ນະ ນີ້ພີ່ນ້ອງເອີຍ ນີ້ ອ້າວ ເຮັດນັ້ນນະບໍ? ພໍ່ຍັງບໍ່ໄດ້ຈັບຢູ່ ຮະ? ສຳບາຍດີບໍ? ໂອ້ຍເນາະ ຊັ້ນແຫຼະ. ຫຶ? ເອີ ບໍ່ເອົາ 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 ເອົາ ອາຍເຂົາ. ມື້ນີ້ບ່າວກ້ອງກໍພາກັນມາຊື້ອັນນີ້ພີ່ນ້ອງ ໄປຕົ້ມເຂົ້າກິນເນາະ ພວກອັນອີ່ຫຍັງນີ້ເຂົາເອີ້ນ ກະດູກໝູ ກະດູກໝູ. ອັນນີ້ຜູ້ສາວນ້ອຍໃນໝູ່ບ້ານນະພີ່ນ້ອງເອີຍ ສາວນ້ອຍນັກຮຽນ. ເອົາ ນີ້ແຫຼະພີ່ນ້ອງເອີຍ ຂອງຢູ່ຂອງກິນເນາະ ມາຣີວິວໃຫ້ພີ່ນ້ອງໄດ້ເບິ່ງນຳກັນ ບັນຍາກາດບ້ານເຮົາ ຮ້ານຄ້າຮ້ານຂາຍ ການເປັນຢູ່ ອັນວິຖີຊີວິດບ້ານເຮົາພີ່ນ້ອງເອີຍ. ມັນກໍບໍ່ໄດ້ອີ່ຫຍັງມາກມາຍພີ່ນ້ອງເອີຍ ຢູ່ແບບນີ້ແຫຼະບ້ານເຮົາ. ບໍ່ມີຄວາມເລີດຫຼູ ແຕ່ວ່າອິນໄປດ້ວຍທຳມະຊາດເນາະ ແລະກໍວິຖີຊີວິດເນາະ ແລະກໍປະເພນີອັນເກົ່າບ້ານເຮົາເນາະພີ່ນ້ອງເນາະ ທີ່ຜູ້ຫຼັກຜູ້ໃຫຍ່ພາກັນພາເຮັດພາທຳເນາະພີ່ນ້ອງເນາະ. ເອົາ ເຮືອນຊານກະຄືເປັນແບບພີ່ນ້ອງເຫັນນີ້ແຫຼະພີ່ນ້ອງ ຈະເປັນແບບໝູ່ບ້ານທີ່ເກົ່າເນາະ ເກົ່າ ເຮືອນຊານຍັງເປັນເຮືອນໄມ້ ເລົ້າກໍເປັນ ຍັງຫາເບິ່ງໄດ້ເນາະ ເລົ້າໝອກເລົ້າໄມ້ພີ່ນ້ອງເອີຍ ເບິ່ງກໍໄດ້ເນາະ ຄວາມເກົ່າ ຄວາມທີ່ເປັນບ້ານເຮົາພີ່ນ້ອງເອີຍ. ບໍ່ແມ່ນວ່າຄວາມເກົ່າແຫຼະ ບໍ່ແມ່ນວ່າຄວາມທີ່ມັນບໍ່ຈະເລີນໃດ໋ພີ່ນ້ອງເອີຍ. ບາງທີຄວາມຈະເລີນເຮົາກໍແລ່ນຫາເນາະ. ອັນນີ້ຜູ້ບ່າວໄທບ້ານພີ່ນ້ອງເອີຍ. ໂອ້ ຜູ້ບ່າວໄປທາງໃດ? ໂອ້ ຫຼໍ່ ຫຼໍ່ອີ່ຫຼີເດີຜູ້ບ່າວນີ້ພີ່ນ້ອງເອີຍ. ອັນນີ້ ນີ້ ຫຼໍ່ອີ່ຫຼີນີ້ພີ່ນ້ອງເອີຍ ແມ່ນບໍ່ນີ້? ບ່າວຫຍັງກໍອ້າຍ? ຊື່ກ້ວຍ ຊື່ກ້ວຍ. ໄປໃສ ຟ້າວໄປໃສດຽວນີ້? ມາຊິສົ່ງເອ ຫຼໍ່ອີ່ຫຼີເດ້ເນາະ ບ່າວກ້ວຍພີ່ນ້ອງເອີຍ. ອາຍຸຍັງໜ້ອຍ ສິ່ງບໍ່ດີບໍ່ເຄີຍແຕະໄດ້ນະ. ໝູ່ກິນເຫຼົ້າກິນເບຍ ເພິ່ນນະກິນນົມນະ. ເບິ່ງໂລດ ສຸຂະພາບໂຄດດີນະ. ຫຼໍ່ສູງຍາວເນາະ. ຜູ້ແສກຜູ້ສາວນີ້ບໍ່ອຶດ ຫັ້ນຄົນຫຼໍ່ແນວນີ້ເນາະ ເນາະ. ເພິ່ນວ່າບໍ່ຫຍຸ້ງນະ ຜູ້ແສກຜູ້ສາວບໍ່ຫຍຸ້ງເນາະ ຜູ້ແສກຜູ້ສາວນີ້. ມັກຢູ່ບໍ່ຜູ້ແສກຜູ້ສາວ? ມັກ ມັກ. ໂອ້ຍ ມັກຢູ່ບໍ່? ອ້າຍວ່າໂຕບໍ່ຫຍຸ້ງ. ໜ້າຕາດີຫຼາຍພີ່ນ້ອງ ໜ້າຕາດີ ນ້ອງໜ້າຕາດີເນາະ. ບັນຍາກາດກໍ ໂອ້ ໄດ້ເລື່ອງເນາະ ບ້ານເຮົາ. ຈັ່ງໃດດູ ຖາມຜູ້ບ່າວເບິ່ງ ມາຊື້ອີ່ຫຍັງລະ? ພາໝູ່ມາຊື້ບັດ. ມາຊື້ບັດ. ໜ້າຕາດີອີ່ຫຼີເນາະ ພີ່ນ້ອງເອີຍເນາະ. ຊື່ກ້ວຍ ອາຍຸຈັກປີ? ອາຍຸ 16. ໂອ້ ຊິໃຫ້ມາເປັນດາລາຊ່ອງເດ້ນີ້. ພີ່ນ້ອງ ໜ້າຕາດີ ໜ້າຄືຄົນໄທແຮງເນາະ. ໜ້າຄົນຕາຄືຄົນໄທ ຄົນລາວເຮົາກໍຄົນໃນເມືອງນະ ຄົນລາວກໍຄົນໃນເມືອງ ໝໍນ້ອຍນີ້ເນາະ. ບ່າວກ້ວຍ ອາຍຸ 16 15 16 16 ປີ. ໂອ້ ສູງຍາວ 170 ກວ່າ ຮອດບໍ່? 175 ເນາະ. ບໍ່ຮອດ ປະມານ 71. 71 ເອົ້າ ສູງເດ້ພີ່ນ້ອງເອີຍ. ເອົາ ນີ້ແຫຼະ ບ່າວກ້ວຍເນາະພີ່ນ້ອງເນາະ. ດຽວເອົາລົງໄປທາງເພຈເນາະ ທາງເພຈ ທາງຢູທູບເຮົາ ພີ່ນ້ອງຝາກຕິດຕາມແດ່ເດີ. ນີ້.